ພີ່ນ້ອງ ມື້ນີ້ສວນກະເສດອິນຊີບ້ານໂພນຮັງ ຊິພາມາຫາໜໍ່ໄມ້ມື້ນີ້ນະ ຫາໜໍ່ໄມ້ຢູ່ສວນເຮົາເອງນີ້ແຫຼະ ສວນກະເສດອິນຊີບ້ານໂພນຮັງແຫຼະ. ນີ້ ເບິ່ງສວນໜໍ່ໄມ້ເຮົາ ສວນໜໍ່ໄມ້ນີ້ມີຢູ່ປະມານ 2 ໄຮ່. ພໍ່ເຖົ້າແມ່ເຖົ້າກຳລັງເກັບໜໍ່ໄມ້ຢູ່ ໄປຊ່ອຍເພິ່ນເກັບໜໍ່ໄມ້ກັນເຮົາ ຍ່າງອ້ອມໆມາກ່ອນ ມາຫາໜໍ່ໄມ້ກັນມື້ນີ້ນະ ຊິໄດ້ບໍ່ນໍ ເບິ່ງດູ ເບິ່ງອ້ອມໆກ່ອນ ສຸມໜໍ່ໄມ້ເຮົາເປັນຈັ່ງໃດ. ເບິ່ງສຸມນີ້ດູ ມີຫຼາຍບໍ່ໜໍ່ໄມ້ນີ້. ພໍໄດ້ຫາຢູ່ມື້ນີ້ ໄດ້ແກງແລ້ວມື້ນີ້ນະ. ພໍ່ເຖົ້າແມ່ເຖົ້າກຳລັງຫາຢູ່ ໄດ້ຫຼາຍບໍ່? ໜໍ່ໄມ້ນີ້ຍາວຫຼາຍ ໜໍ່ໄມ້ນີ້ເນາະ. ໂອ້ ມັນຍາວ ບໍ່ໄດ້ຕັດຈັກມື້ແລ້ວວ່າ ຄືຍາວແທ້ນີ້ນະ. ນີ້ ໜໍ່ໄມ້ນະ ຕຽມຂາຍ ຕຽມຂາຍ. ໄມ້ຈິງກໍປາໄປຍາວໂພດ ຄວາມຈິງຂະໜາດນີ້ພໍດີງາມ ຂະໜາດຍາວ 2 ຄືບ ຫຼືວ່າ 30 ເຊັນ ຍາວກວ່ານີ້ກໍຖືວ່າບໍ່ເປັນຕາ. ສຸດນັ້ນແມ່ເຖົ້າ ອັນໃດ ເອົາໜ້ອຍໜຶ່ງກໍໄດ້ ເຜື່ອໄວ້ ເຜື່ອຈະແກງກິນ. ອັນນີ້ສ່ວນນີ້ແໜງມັນ ເຮົາມາແລ້ວຊ່ອຍເພິ່ນຈັກບາດເພິ່ນເວີຍ ຊ່ອຍຫັກແໜງຊ່ອຍເພິ່ນເດ້. ໂອ້ ມັນແຮງຫຼາຍ ຫັກແໜງຊ່ອຍ. ນີ້ ແກງແຊບ. ອັນນີ້ໃຫຍ່ດີ ມາຄູ່ກັນເລີຍ. ດຽວນີ້ກໍເປັນຕາຕັດແລ້ວນີ້ນະ ປາຍາວກວ່ານີ້ບໍ່ໄດ້. ສຸມນີ້ຫຼາຍເຕີບ ພໍໄດ້ກິນພີ່ນ້ອງ. ປູກໜໍ່ໄມ້ນີ້ກໍໄດ້ ໜໍ່ໄມ້ນີ້ປະມານ ສວນນີ້ປະມານ 3 ປີ ປູກໄດ້ 3 ປີລະ ເປັນພັນໜໍ່ໄມ້ໄຜ່ລ້ຽງນ້ອງ. ເກີດຫຼາຍອີ່ຫຼີພີ່ນ້ອງ ເບິ່ງທຸກສຸມເລີຍ ເບິ່ງຄວາມຍາວກວ້າງໄປພຸ້ນລະ. ອັນນີ້ກໍສຸກສຸມເລີຍ ອັນນີ້ຂະໜາດເດືອນ 9 ຕໍ່ເດືອນ 10 ເລີຍ ຕໍ່ເດືອນ 10 ຍັງວ່າອອກຫຼາຍຢູ່. ນີ້ກໍຕົ້ນເດືອນ 10 ລະ ແຕ່ກໍໜໍ່ໄມ້ກໍຍັງພໍໄດ້ເກັບຢູ່ ຫຼາຍອີ່ຫຼີ. ເບິ່ງພີ່ນ້ອງ ນຳກັນ ໃຜສົນໃຈຢາກລອງມາຮຽນຮູ້ ຢາກເບິ່ງກະເຊີນເລີຍເດີ ບໍ່ໄດ້ຫ້າມໄດ້ຫວງ. ສາ ເບິ່ງໜໍ່ໄມ້ ນີ້ຍາວລະ ນີ້ນະ ຮະ ໂອ້ ໜໍ່ໄມ້ອອກຫຼາຍອີ່ຫຼີ ມີທຸກສຸມເລີຍ. ໂອ້ ໜໍ່ນີ້ຖືວ່າຍາວແລ້ວນີ້ນະ ບໍ່ທັນເກັບລະ ບໍ່ທັນລະ ບໍ່ທັນເກັບລະນີ້ ຖືວ່າຍາວເກີນ ຈຳເປັນຕ້ອງໄດ້ຕັດ ຄັນບໍ່ຊັ້ນກໍປາເປັນໄມ້. ເບິ່ງ ໂອ້ ເບິ່ງພຸ້ນ ນີ້ ໜໍ່ໄມ້ ເປັນແຕ່ໜໍ່ໄມ້ສວນເຮົາ. ເບິ່ງໄປລອບໆກ່ອນພີ່ນ້ອງ ໜໍ່ໄມ້ບົງຫວານກໍມີ ບົງຫວານກໍປູກແຊມຊື່ ພໍມີໄວ້ຊື່ ແຕ່ວ່າອີ່ຫຼີຂາຍບໍ່ ບໍ່ໄດ້ຂາຍດອກ ສ່ວນຫຼາຍໄວ້ກິນເອງ ຢູ່ໃນເຮືອນນີ້ລະ. ມັນສຸມໃຫຍ່ ໜໍ່ໄມ້ຫຼາຍ ຮົ່ມດີຢູ່ໃນນີ້ນະ ແຕ່ວ່າຮົ່ມຫຼາຍກໍບໍ່ດີ ຍຸງຫຼາຍ. ໂອ້ ສຸມນີ້ຕັດບໍ່ທັນອີ່ຫຼີ ບໍ່ທັນລະ ໜໍ່ຍາວລະ ຕັດບໍ່ທັນ ມີເວລາຕັດ. ເບິ່ງສຸມນີ້ພີ່ນ້ອງ ຢູ່ເທົ່າໃດບໍ່ຮູ້ ໂອ້ ແຕ່ມີແຕ່ໜໍ່ໝົດ. ນີ້ໜໍ່ໄມ້ນະ ຕັດບໍ່ທັນ. ໄປເບິ່ງໂຕເພິ່ນຕັດແລ້ວ ເມື່ອກີ້ນີ້ມັນຫຼາຍປານໃດ ລອງໄປເບິ່ງ. ນີ້ໜໍ່ໄມ້ຕຽມ ຈ ຈາກເກັບມາແລ້ວຊຸດໜຶ່ງ ຖືວ່າຍັງຫຼາຍ. ເອົາໃສ່ຖົງເບິ່ງ. ນີ້ຮອບດຽວ. 2 ໂລ 30 ສີ່ຖົງ. ຕອນປອກບ້ອງນີ້ມັນຍາວ ເຮົາກໍມາຕົ້ມ ຕົ້ມຂາຍເປັນບ້ອງເລີຍ ຕົ້ມຂາຍແລ້ວໄປແກງໄປກິນກັບຫຍັງກໍໄດ້. ຂາຍເປັນບ້ອງ ແລ້ວກໍມີພວກນີ້ເປັນໜໍ່ສົດ ພ້ອມສົ່ງໃຫ້ລູກຄ້າເລີຍນີ້ ໜໍ່ສົດອັນນີ້ນະ. ນີ້ພວກໜໍ່ເປັນແໜງມັນ ເປັນໜໍ່ໃຫຍ່ ມີຂີ້ເຫຼັກ ຂີ້ເຫຼັກເກັບໄປສວນເຮົານີ້ແຫຼະ. ຕົ້ມຂະແຍງ ນີ້ໝາກບວບ ຂີ້ຫູດ ນີ້ດອກມັນ ດອກບວບ. ເຂົ້າມາເບິ່ງໄດ້ພີ່ນ້ອງ ຜູ້ໃດສົນໃຈເຂົ້າມາເບິ່ງຮຽນຮູ້ນຳກັນ ທີ່ປູກໄຜ່ ສ້າງລາຍໄດ້ໃຫ້ຄອບຄົວ. ຈັ່ງໃດກໍຂໍຈົບເທົ່ານີ້ເນາະ ມີຫຍັງກໍຂໍມາເບິ່ງໄດ້ເລີຍ.